ສະບາຍດີ ທັກທາຍສະບາຍດີພີ່ນ້ອງ. ມື້ນີ້ຝົນມາອີກເນາະ ເພາະວ່າຫຼາຍມື້ແລ້ວເນາະ ແບບວ່າເພິ່ນຈະຕົກ ແຕ່ວ່າລົມມາກັນໄວ້ພີ່ນ້ອງ. ອັນນີ້ແມ່ນດອກຕາເວັນແບບທຳມະຊາດເດີພີ່ນ້ອງເນາະ ບໍ່ໄດ້ປັບປຸງ ບໍ່ໄດ້ແຕ່ງ ເຮົາບໍ່ໄດ້ປະສົມຫຍັງເລີຍນີ້. ອັນນີ້ແມ່ນດອກຈູມ ອັນນີ້ລະດອກຈະບານງາມຂະໜາດ ແຕ່ວ່າຫຼາຍມື້ເດີຈັ່ງຍຸບພີ່ນ້ອງ. ເກສອນມັນເນາະ ເກສອນຜູ້ເກສອນແມ່ງາມໆ. ອັນນີ້ແມ່ນດອກທຳມະຊາດເລີຍ. ຄັກເນາະພີ່ນ້ອງເນາະ. ມື້ນີ້ຈະມີສາຍຝົນເນາະທີ່ວ່າລົງມາ ເພາະວ່າຫຼາຍມື້ແລ້ວເພິ່ນຈະລົງ ຫາກແຕ່ວ່າລົມມັນມາພັດເນາະ ພັດບໍ່ໃຫ້ຝົນມາເນາະ. ແຕ່ວ່າມື້ນີ້ໂອເຄ ປະມານນີ້. ອັນນີ້ງາມໆ ພີ່ນ້ອງ ດອກໄມ້ສີເຫຼືອງໆນະ ເພາະວ່າແຕ່ກ່ອນມັນມີແຕ່ຂີ້ຝຸ່ນ ບາດນີ້ຝົນຕົກມາໃສ່ແລ້ວ ຂີ້ຝຸ່ນຫາຍ ແລະດອກມັນກໍງາມສົດໃສຂະໜາດ. ປ້າ ອັນນີ້ແມ່ນຜົນລະປູກຂອງພໍ່ເນາະ ລະປູກເນາະ. ໂອ້ ໝາກພິກລະ ນີ້ໜ່ວຍໃຫຍ່ໆ ຍາວໆ ກົກນ້ອຍນີ້ດົກຂະໜາດ. ໂອ້ ອັນນີ້ແມ່ນຜົນລະປູກເຮືອນເຮົາເນາະ. ເຮົາຈະພາມາເບິ່ງກາງສາຍຝົນ ນີ້ ອັນນີ້ແມ່ນໝາກພິກໄທພີ່ນ້ອງ ນີ້ ທີ່ວ່າເຮົາປູກໄວ້ກິນບໍ່ ຫຼືຂາຍກໍໄດ້ເນາະ. ໝາກຫຼາຍເປັນຫຼາຍພຸ້ນ ໝາກຫຼາຍອີ່ຫຼີ ເປັນສາຍຢູ່ ໝາກດົກ. ແຕ່ວ່າໝາກພິກໄທຕົວເອງປູກ ຄັນບໍ່ແຊບບໍ່ທໍ່ຊື້ເອົາພີ່ນ້ອງ ແຊບເພິ່ນວ່າ. ມັນຈະຂຶ້ນກົກປໍເຮືອງເນາະ ແລ້ວຈະໄປເບິ່ງສາຍຝົນວ່າມັນຄັກສ່ຳໃດ. ເພາະຮູ້ສຶກວ່າມາແຮງຂະໜາດ ສົດຊື່ນ. ໂອ້ ກາງຖະໜົນ ຈະອອກໄປເບິ່ງເສັ້ນທາງບ້ານເຮົາ ມັນຈະລຽບ ຖ້າຝົນບໍ່ຕົກແລ້ວມັນຈະໄງເປັນຂີ້ຝຸ່ນກ້ອນຫີນອອກມາພີ່ນ້ອງ. ເວລາລົດແລ່ນຄົນຍ່າງມັນຈະສະບາຍເນາະ ຄັນຕົກຫຼາຍກໍຍາກອີກ. ຖ້າຝົນຕົກຫຼາຍແລ້ວມັນຈະມື່ນ ໄປຍາກມາຍາກອີກພີ່ນ້ອງ. ສ່ຳນີ້ແຫຼະພໍດີ. ນີ້ບັນຍາກາດຢູ່ແຄມທາງ. ມີລົມພັດມາອີກວິວໆ. ມື່ນຂະໜາດພີ່ນ້ອງ ຝົນມັນຕົກ. ອັນນີ້ກົກໝາກມັງກອນເນາະ ແຕ່ວ່າມັນບໍ່ທັນໄດ້ດອກ. ແຕ່ລະປີເຮົາກໍພໍໄດ້ກິນເນາະ ມີຢູ່ສອງກົກ. ຄືອພູພີ່ນ້ອງ ພູທີ່ວ່າເຂົາເຈົ້າຄ້ຽວໝາກເດີນີ້ເດີ ໄດ້ ໂອ້ຍ ມັດໜຶ່ງ 10,000 ພຸ້ນເດ້ນີ້ ອາດຈະເປັນໃບໜ້ອຍ ເພາະວ່າຊ່ວງແລ້ງຝົນບໍ່ຕົກ. ຄົນເຖົ້າຄົນແກ່ເນາະ ຄ້ຽວໝາກ ເຂົາວ່າກະຕ່າຂັນໝາກນີ້ລະ ຖ້າບໍ່ມີພູກະຈະບໍ່ເປັນກະຕ່າຂັນໝາກ. ແຕ່ວ່າພູທາງບ້ານເຮົາລະມັນຈະແຊບບໍ່ຄາວເດີພີ່ນ້ອງເດີ ສົ່ງຕະຫຼາດໄດ້ດີ ແຕ່ຊ່ວງນີ້ເຮົາບໍ່ໄດ້ເກັບເນາະ. ປົກກະຕິແມ່ຄ້າເພິ່ນຈະສັ່ງ ສັ່ງເຮົາກໍຝາກ ແລ້ວເຂົາເຈົ້າກໍຝາກເງິນ ຫຼືວ່າໂອນໃຫ້. ເຫຼືອງເອີເຮີຢູ່.